ຮຽງທ່ານປະທານ ແລະ ຄະນະກຳມະການ ນັບຖືຮັກແພງມາຍັງອາຈານທີ່ປຶກສາ. ຂ້າພະເຈົ້າຊື່ແນະນຳຊື່ຕົນເອງ ຈະມາຜ່ານວິທະຍານິພົນໃນຫົວຂໍ້ ປັດໄຈທີ່ມີຜົນຕໍ່ປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ ເຊິ່ງມີອາຈານທີ່ປຶກສາ ເຊິ່ງມີອາຈານທີ່ປຶກສາແນະນຳອາຈານທີ່ປຶກສາ ແລະ ຜູ້ຊ່ວຍອາຈານທີ່ປຶກສາເນາະ ແນະນຳຊື່ ສົກສຶກສາ 2020-2021. ເຊິ່ງໃນບົດວິທະຍານິພົນຂອງຂ້າພະເຈົ້າຈະມີທັງໝົດຢູ່ຫ້າພາກ. ພາກທີໜຶ່ງ ບົດນຳ ຄວາມເປັນມາ ແລະ ສະພາບບັນຫາ ນັບຕັ້ງແຕ່ ສປປ ລາວ ໄດ້ມີທະນາຄານກາງແຫ່ງ ສປປ ລາວ ນັບແຕ່ປີ 1968 ເປັນຕົ້ນມາ ລະບົບເສດຖະກິດຂອງປະເທດຍັງຂະຫຍາຍຕົວບໍ່ເຕັມທີ່ ເນື່ອງຈາກນັບແຕ່ປີ 1975 ກັບຄືນຫຼັງ ແມ່ນຍັງຕົກພາຍໃຕ້ການຄອບຄອງຂອງບັນດາຫົວເມືອງຂຶ້ນ ຂອງປະເທດຫົວເມືອງຂຶ້ນ. ການຫັນສູ່ທຸລະກິດໄດ້ສຳເລັດລົງໃນປີ 1991 ທະນາຄານທຸລະກິດໄດ້ຮັບໜ້າທີ່ ເຮັດໜ້າທີ່ເປັນຂະໜາດຈຸລະພາກ ມີໜ້າທີ່ບໍລິການລູກຄ້າໂດຍກົງ ຕໍ່ກັບການໃຫ້ກູ້ຢືມ, ການຝາກ, ການຖອນ, ການໂອນເງິນ, ການຊຳລະສະສາງ, ການຄ້ຳປະກັນ ແລະ ອື່ນໆ ຢູ່ພາຍໃຕ້ການຄຸ້ມຄອງ ແລະ ການກວດກາຂອງທະນາຄານແຫ່ງ ສປປ ລາວ. ໃນປັດຈຸບັນ ທະນາຄານທຸລະກິດໃນ ສປປ ລາວ ມີທັງໝົດຢູ່ຫົກກຸ່ມ ແລະ 44 ທະນາຄານ. ນອກຈາກທະນາຄານກາງແລ້ວ, ທະນາຄານທຸລະກິດກໍເປັນສະຖາບັນການເງິນທີ່ມີບົດບາດສຳຄັນຕໍ່ການພັດທະນາເສດຖະກິດຂອງປະເທດ, ໂດຍສະເພາະແມ່ນການໃຫ້ສິນເຊື່ອໃນບັນດາຂະແໜງເສດຖະກິດ ເຊັ່ນ ອຸດສາຫະກຳ, ກໍ່ສ້າງ, ສະໜອງວັດຖຸດິບ, ເຕັກນິກ, ກະສິກຳ, ການຄ້າ, ຂົນສົ່ງ, ການບໍລິການ, ຫັດຖະກຳ ແລະ ຂະແໜງການອື່ນໆ, ເຊິ່ງເຫັນໄດ້ຈາກການໃຫ້ສິນເຊື່ອຂອງທະນາຄານທຸລະກິດ ຕໍ່ກັບປະລິມານເງິນຝາກໃນປີ 2014 ເຫັນວ່າປະລິມານເງິນຝາກເທົ່າກັບ 45,956.7 ຕື້ກີບ. ໃນຂະນະດຽວກັນນັ້ນ, ໃຫ້ສິນເຊື່ອແກ່ຫົວໜ່ວຍທຸລະກິດເທົ່າກັບ 40,278.47 ຕື້ກີບ, ເຊິ່ງເທົ່າກັບອັດຕາສ່ວນ 87.64 ສ່ວນຮ້ອຍຂອງປະລິມານເງິນຝາກທັງໝົດ. ຄຳຖາມຫົວຂໍ້ ປະສິດທິພາບການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ ເປັນແນວໃດ? ມີປັດໄຈໃດແດ່ທີ່ມີຜົນຕໍ່ກັບປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ? ເຊິ່ງມີຈຸດປະສົງໃນການສຶກສາສອງຈຸດປະສົງ. ຈຸດປະສົງທີໜຶ່ງ ສະພາບລວມຂອງການດຳເນີນງານ, ການດຳເນີນທຸລະກິດຂອງທະນາຄານທຸລະກິດ ແລະ ປະເມີນປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ ຕັ້ງແຕ່ປີ 2016 ຫາ 2020. ຈຸດປະສົງທີສອງ ສຶກສາປັດໄຈທີ່ມີຜົນຕໍ່ປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ. ຜົນທີ່ຄາດວ່າຈະໄດ້ຮັບ ເຮັດໃຫ້ຮູ້ເຖິງປະສິດທິພາບ ແລະ ບັນດາປັດໄຈທີ່ມີຜົນກະທົບຕໍ່ປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ. ອີກປັດໄຈໜຶ່ງກໍຄືເພື່ອເປັນຂໍ້ມູນໃຫ້ແກ່ໜ່ວຍງານທີ່ກ່ຽວຂ້ອງ ເພື່ອເປັນແນວທາງໃນການປັບປຸງການດຳເນີນງານ, ການກຳນົດແນວທາງໃນການດຳເນີນງານ ແລະ ການວາງກົນລະຍຸດໃນການດຳເນີນງານຂອງທະນາຄານທຸລະກິດເປັນໄປຢ່າງມີປະສິດທິພາບ. ພາກທີສອງ ທົບທວນເອກະສານ ແລະ ຂອບເຂດແນວຄວາມຄິດ. ທິດສະດີທີ່ກ່ຽວຂ້ອງມີສາມທິດສະດີຫຼັກທີ່ນຳມາໃຊ້ໃນການເປັນແນວທາງໃນການຂຽນວິທະຍານິພົນ. ໜຶ່ງ ການບໍລິຫານການດຳເນີນງານຂອງທະນາຄານທຸລະກິດ. ສອງ ແນວຄິດກ່ຽວກັບການມີປະສິດທິພາບ. ສາມ ແນວຄິດກ່ຽວກັບປັດໄຈທີ່ມີອິດທິພົນຕໍ່ປະສິດທິພາບ. ບົດຄົ້ນຄວ້າວິທະຍາສາດກ່ຽວຂ້ອງທີ່ນຳມາໃຊ້ໃນບົດຂອງຂ້າພະເຈົ້າຈະມີທັງໝົດຢູ່ຫຼາຍບົດຄົ້ນຄວ້າ, ແຕ່ໃນນີ້ແມ່ນຈະຍົກມາຢູ່ສີ່ບົດ. ພາວະດີ 2014 ສຶກສາປັດໄຈທີ່ມີຜົນຕໍ່ກັບການກຳນົດປະສິດທິພາບການດຳເນີນງານຂອງທະນາຄານທຸລະກິດໃນປະເທດໄທ ຊ່ວງ 2007 ຫາ 2013. ອາສາລາ 2011 ໄດ້ສຶກສາປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໄທ ເພື່ອວັດປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດ. ອາດາງ 2008 ໄດ້ສຶກສາປະສິດທິພາບຂອງທະນາຄານທຸລະກິດ. ພຽງອໍ 2009 ໄດ້ສຶກສາປະສິດທິພາບໃນການດຳເນີນງານຂອງທະນາຄານ ທາງດ້ານຕົ້ນທຶນ, ລາຍໄດ້, ກຳໄລ ເພື່ອປຽບທຽບປະສິດທິພາບທາງດ້ານການເງິນທັງກ່ອນ ແລະ ຫຼັງໃນການດຳເນີນການບໍລິການດ້ານການເງິນຄົບວົງຈອນ, ເຊິ່ງບົດທີ່ຄ້າຍຄຽງກັບບົດຂອງຂ້າພະເຈົ້າດີທີ່ສຸດແມ່ນພາວະດີ 2014 ເຊິ່ງບົດພາວະດີ 2014 ເປັນຕົວແບບໃນການສຶກສາຂອງບົດຂ້າພະເຈົ້າ. ຂອບເຂດແນວຄິດ, ເຊິ່ງໃນຂອບເຂດແນວຄິດຈະມີທັງ ຕົວປ່ຽນຕາມ ແລະ ຕົວປ່ຽນອິດສະຫຼະ. ຕົວປ່ຽນຕາມແມ່ນຄ່າມີປະສິດທິພາບ. ຕົວປ່ຽນອິດສະຫຼະມີທັງໝົດຢູ່ຫົກຕົວປ່ຽນ: ຂະໜາດຂອງທະນາຄານ, ປະລິມານເງິນຮັບຝາກ, ຄວາມສ່ຽງດ້ານສຳຮອງ, ອັດຕາເງິນເຟີ້, ອັດຕາການຈະເລີນເຕີບໂຕທາງດ້ານເສດຖະກິດ, ອັດຕາເງິນລົງທຶນໃນສະສົມບັດຄົງທີ່. ວິທີການຄົ້ນຄວ້າວິທະຍາສາດ. ການອອກແບບການສຶກສາໃນການວິເຄາະຫາຄ່າມີປະສິດທິພາບ ໂດຍໃຊ້ວິທີຂອງ EEA ພາຍໃຕ້ສົມມຸດຖານ Variable Return to Scale ພິຈາລະນາທາງດ້ານ Output ຕາມແບບຈຳລອງວິໄຈຂອງ Blanker. ເມື່ອໄດ້ຄ່າມີປະສິດທິພາບ Efficiency Score ຂອງແຕ່ລະທະນາຄານໃນແຕ່ລະໄລຍະ ຈາກການວິເຄາະພາກສ່ວນທີໜຶ່ງ, ຂັ້ນຕອນຕໍ່ໄປຈະວິເຄາະຄວາມສຳພັນລະຫວ່າງການປະຕິບັດງານຂອງທະນາຄານທຸລະກິດ ແລະ ຕົວກຳນົດປະສິດທິພາບໃນການດຳເນີນງານ ໂດຍນຳໃຊ້ຮູບແບບການວິເຄາະການນຳໃຊ້ຫຼາຍຄັ້ງ, ວິທີແກ້ໄຂຜົນກະທົບ Fixed Regression Model. ຕົວປ່ຽນທີ່ໃຊ້ເຂົ້າໃນບົດຄົ້ນຄວ້າ: ຂະໜາດຂອງທະນາຄານມີຄວາມສຳພັນເປັນບວກ, ປະລິມານເງິນຝາກມີຄວາມສຳພັນເປັນບວກ, ຄວາມສ່ຽງດ້ານສຳຮອງມີຄວາມສຳພັນເປັນບວກ, ອັດຕາເງິນເຟີ້ມີຄວາມສຳພັນເປັນລົບ, ການຂະຫຍາຍຕົວຂອງເສດຖະກິດມີຄວາມສຳພັນເປັນບວກ, ອັດຕາເງິນລົງທຶນໃນຊັບສົມບັດຄົງທີ່ມີຄວາມສຳພັນເປັນບວກ. ແບບຈຳລອງ ແລະ ຕົວປ່ຽນທີ່ໃຊ້ເຂົ້າໃນການສຶກສາ ກໍຄືຕົວປ່ຽນຕາມແມ່ນຄ່າຄວາມມີປະສິດທິພາບ, ເບຕາ 0 ແມ່ນຄ່າຄົງທີ່, ເບຕາ 1 ຮອດເບຕາ 6 ແມ່ນຕົວປ່ຽນອິດສະຫຼະທີ່ໃຊ້ເຂົ້າໃນແບບຈຳລອງ. ເຊິ່ງ I ໝາຍເຖິງຈຳນວນທະນາຄານ ຕັ້ງແຕ່ທະນາຄານທີໜຶ່ງຮອດທະນາຄານທີແປດ, T ແມ່ນຈຳນວນປີໃນການສຶກສາ ຄືປີທີໜຶ່ງຫາປີທີຫ້າ. ປະຊາກອນ ແລະ ກຸ່ມຕົວຢ່າງ. ປະຊາກອນທີ່ນຳໃຊ້ເຂົ້າໃນການສຶກສາໃນຄັ້ງນີ້ ປະກອບດ້ວຍບັນດາທະນາຄານທຸລະກິດທີ່ດຳເນີນງານໃນ ສປປ ລາວ ທັງໝົດຢູ່ແປດທະນາຄານ. ຂໍ້ມູນທີ່ໃຊ້ເຂົ້າໃນການວິເຄາະແມ່ນຂໍ້ມູນທຸຕິຍະພູມ ເປັນຂໍ້ມູນມືສອງ ໄດ້ມາຈາກການຮວບຮວມຈາກໃບລາຍງານການເງິນຂອງແຕ່ລະທະນາຄານທຸລະກິດທີ່ປະກອບຕາມແບບຟອມຂອງທະນາຄານກາງໄດ້ກຳນົດໃຫ້ ເພື່ອຄວາມມີເອກະພາບ ຕັ້ງແຕ່ປີ 2016 ຫາ 2020 ເປັນໄລຍະເວລາ 5 ປີ. ເຊິ່ງຂໍ້ມູນທັງໝົດແມ່ນເລີ່ມແຕ່ໄຕມາດທີ 1 ປີ 2016 ຫາໄຕມາດທີ 4 ປີ 2020. ເຊິ່ງເຫັນວ່າຂໍ້ມູນດັ່ງກ່າວມີທັງໝົດຢູ່ 160 ຂໍ້ມູນ. ບົດທີ 4 ຜົນຂອງການຄົ້ນຄວ້າ ແລະ ການອະພິປາຍ. 4.1 ຜົນຂອງການຄົ້ນຄວ້າ. ຄະແນນຄ່າຄວາມມີປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ ມີທັງໝົດຢູ່ແປດທະນາຄານ ໃນໄລຍະຕັ້ງແຕ່ປີ 2016 ຫາ 2020 ເຊິ່ງໃນແຕ່ລະປີແມ່ນຈະເອົາຄ່າສະເລ່ຍຂອງແຕ່ລະໄຕມາດມາສະຫຼຸບ ຕັ້ງແຕ່ປີ 2016 ຫາ 2020 ຄືຄ່າສະເລ່ຍແມ່ນຕັ້ງແຕ່ໄຕມາດທີ 1 ຫາໄຕມາດທີ 4 ບວກກັນຫານ 4 ເປັນຄ່າສະເລ່ຍຂອງຄະແນນຄ່າຄວາມມີປະສິດທິພາບຢູ່ໃນແຕ່ລະປີ. ເຊິ່ງຜົນການວິເຄາະເຫັນວ່າ ແຕ່ລະທະນາຄານມີຄ່າສະເລ່ຍຄວາມມີປະສິດທິພາບຕ່ຳສຸດແມ່ນ 0.782 ຄະແນນ ກໍຄືທະນາຄານມາຣູຮານ ເຈແປນ ລາວ ຈຳກັດ. ທະນາຄານທີ່ມີຄ່າຄວາມມີປະສິດທິພາບສູງກວ່າໝູ່ແມ່ນທະນາຄານລາວຫວຽດ ເຊິ່ງມີຄ່າສະເລ່ຍເທົ່າກັບ 0.991 ຄະແນນ. ປັດໄຈທີ່ມີຜົນຕໍ່ປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ. ອັນນີ້ແມ່ນຂໍ້ມູນທົ່ວໄປຂອງຕົວປ່ຽນໃນແບບຈຳລອງ ເຊິ່ງແຕ່ລະຕົວປ່ຽນມີຄ່າສະເລ່ຍ, ມີຄ່າຜັນປ່ຽນ ແລະ ຄ່າຕ່ຳສຸດ ແລະ ໃຫຍ່ສຸດທີ່ແຕກຕ່າງກັນຕາມຂໍ້ມູນທີ່ນຳໃຊ້ເຂົ້າໃນການວິເຄາະ. ຜົນການທົດສອບບັນຫາພະຫຸສຳພັນ ຫຼືວ່າແມັດທຣິກ ເຫັນວ່າຕົວປ່ຽນທັງໝົດຫົກຕົວປ່ຽນແມ່ນບໍ່ມີຄວາມສຳພັນກັນສູງເກີນ 0.8 ສະແດງວ່າຕົວປ່ຽນດັ່ງກ່າວແມ່ນສາມາດນຳໃຊ້ເຂົ້າໃນການສຶກສາໃນຄັ້ງນີ້ໄດ້. ສຳລັບຜົນການວິເຄາະອີງຕາມການທົດສອບຂອງປະເພດຂໍ້ມູນເປັນແພນແນວ ເຮົາສາມາດທົດສອບໄດ້ຢູ່ສາມວິທີ: ໜຶ່ງ Pooled OLS, ສອງ Fixed Effect, ສາມ Random Effect. ເຊິ່ງແຕ່ລະວິທີນັ້ນມີຄວາມແຕກຕ່າງກັນ, ເຊິ່ງເຮົາຈະນຳໃຊ້ຜົນຂອງການທົດສອບແບບ Hausman Test ເຫັນວ່າຄ່າຄວາມເປັນໄປໄດ້ຂອງຜົນທີ່ອອກມາແມ່ນ ມີຄ່າຄວາມເປັນໄປໄດ້ແມ່ນເທົ່າກັບ 0.0132 ໝາຍຄວາມວ່າຄ່າຄວາມເປັນໄປໄດ້ໜ້ອຍກວ່າ 0.1. ສະນັ້ນຕາມທິດສະດີແລ້ວ ຖ້າຄ່າຄວາມເປັນໄປໄດ້ໜ້ອຍກວ່າ 0.1 ສະແດງວ່າຜົນທີ່ເຮົານຳມາໃຊ້ແມ່ນຜົນຂອງ Fixed Effect ຈະດີກວ່າຜົນຂອງ Random Effect. ຜົນການອະທິບາຍໃນຄັ້ງນີ້ຈຶ່ງໃຊ້ຕາຕະລາງ Fixed Effect ເນາະ ເຂົ້າໃນການອະທິບາຍ ເຊິ່ງສາມາດອະທິບາຍໄດ້ດັ່ງຕໍ່ໄປນີ້. ຈາກຂໍ້ມູນທັງໝົດ 160 ຕົວຢ່າງ ເຊິ່ງມີຄ່າ R square ເທົ່າກັບ 0.148 ໝາຍຄວາມວ່າຕົວປ່ຽນອິດສະຫຼະທັງໝົດສາມາດອະທິບາຍຕົວປ່ຽນຕາມໄດ້ຢູ່ 14.84 ສ່ວນຮ້ອຍ ເຊິ່ງມີຄວາມສຳຄັນທາງສະຖິຕິ 1 ເປີເຊັນ. ຈາກຜົນການວິເຄາະ ເຫັນວ່າຕົວປ່ຽນທີ່ມີຜົນຕໍ່ກັບຄ່າຄວາມມີປະສິດທິພາບຂອງທະນາຄານທຸລະກິດມີຢູ່ສອງຕົວປ່ຽນ. ອັນທີໜຶ່ງຄືຊັບສິນລວມ ແລະ ປະລິມານເງິນຮັບຝາກ, ເຊິ່ງເຮົາສາມາດອະທິບາຍໄດ້ດັ່ງຕໍ່ໄປນີ້. ຖ້າຊັບສິນລວມຂອງທະນາຄານທຸລະກິດຫາກເພີ່ມຂຶ້ນ 1 ສ່ວນຮ້ອຍ ຈະເຮັດໃຫ້ຄະແນນຄວາມມີປະສິດທິພາບຂອງທະນາຄານທຸລະກິດນີ້ເພີ່ມຂຶ້ນ 13.94 ຄະແນນ, ເຊິ່ງມີຄວາມສຳຄັນທາງສະຖິຕິ 1 ເປີເຊັນ ຫຼື ລະດັບຄວາມເຊື່ອໝັ້ນ 99 ເປີເຊັນ. ປະລິມານເງິນຮັບຝາກ, ຖ້າຫາກປະລິມານເງິນຮັບຝາກເພີ່ມຂຶ້ນຢູ່ 1 ສ່ວນຮ້ອຍ ຈະເຮັດໃຫ້ຄະແນນຄ່າຄວາມມີປະສິດທິພາບນີ້ເພີ່ມຂຶ້ນ 0.33 ຄະແນນ, ເຊິ່ງມີຄວາມສຳຄັນທາງສະຖິຕິ 1 ສ່ວນຮ້ອຍ ຫຼື ລະດັບຄວາມເຊື່ອໝັ້ນ 99 ສ່ວນຮ້ອຍ. ສຳລັບຕົວປ່ຽນອື່ນແມ່ນບໍ່ມີຄວາມສຳຄັນ ຫຼື ບໍ່ມີຜົນຕໍ່ກັບຄະແນນຄ່າຄວາມມີປະສິດທິພາບ. ອະພິປາຍຜົນໄດ້ຮັບຈາກການຄົ້ນຄວ້າ, ຜົນໄດ້ຮັບຈາກປັດໄຈຕ່າງໆທີ່ມີຜົນຕໍ່ປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ ມີສອງຕົວປ່ຽນທີ່ມີຜົນຕໍ່ກັບຄວາມມີປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດ ໄດ້ແກ່ ຊັບສິນລວມ ແລະ ປະລິມານເງິນຮັບຝາກ. ສຳລັບອີກສີ່ຕົວປ່ຽນແມ່ນບໍ່ມີຜົນ. ຄວາມແຕກຕ່າງຈາກບົດຄົ້ນຄວ້າທີ່ຜ່ານມາ, ເຊິ່ງບົດຕົ້ນແບບເຮົາແມ່ນພາວະດີ 2014, ເຊິ່ງບົດຂອງພາວະດີທີ່ຜ່ານມາແມ່ນຄົ້ນຄວ້າພາຍໃນທະນາຄານດຽວ ແລະ ຫຼາຍທະນາຄານ, ແຕ່ເປັນລາຍປີ ແລະ ໄລຍະເວລາໃນການຄົ້ນຄວ້າແຕກຕ່າງກັນ. ບັນດາຕົວປ່ຽນທີ່ພາວະດີມີ ແຕ່ບໍ່ໄດ້ນຳມານຳໃຊ້ເຂົ້າໃນບົດການຄົ້ນຄວ້າຂອງບົດໃນຄັ້ງນີ້ ເປັນຕົ້ນແມ່ນຄວາມສາມາດໃນການບໍລິຫານຕົ້ນທຶນ ຫຼືວ່າໜີ້ເສຍ, ອັດຕາສ່ວນຂອງຜູ້ຖືຫຸ້ນຕ່າງປະເທດ ແລະ ຕະຫຼາດຫຸ້ນ, ເຊິ່ງເຮົາບໍ່ໄດ້ເອົາມາໃຊ້ໃນບົດ ໃນການຄົ້ນຄວ້າໃນບົດນີ້ ເນື່ອງຈາກວ່າຂໍ້ມູນແມ່ນບໍ່ສາມາດຕອບສະໜອງໄດ້ຕາມຄວາມຕ້ອງການ. ພາກທີ 5 ສະຫຼຸບ ແລະ ຂໍ້ຈຳກັດໃນການສຶກສາ ແລະ ຂໍ້ສະເໜີແນະ. ສະຫຼຸບ, ທະນາຄານທີ່ມີຄະແນນຄ່າຄວາມມີປະສິດທິພາບໃນການດຳເນີນງານໂດຍສະເລ່ຍສູງສຸດນັບແຕ່ປີ 2016 ຫາ 2020 ທະນາຄານໄດ້ແກ່ ທະນາຄານລາວຫວຽດ, ທະນາຄານບູຈອງລາວຈຳກັດ ອິນໂດຈີນ, ທະນາຄານພົງສະຫວັນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ທະນາຄານ BIC ເຊິ່ງມີຄະແນນຄ່າຄວາມມີປະສິດທິພາບໂດຍສະເລ່ຍເທົ່າກັບ 0.91, 0.987, 0.957, 0.970 ແລະ 0.967 ຕາມລຳດັບ. ສຳລັບທະນາຄານກະສິກອນໄທ ແລະ ທະນາຄານບໍລິຫານເກັບເງິນລາວ ມີຄະແນນຄ່າຄວາມມີປະສິດທິພາບໂດຍສະເລ່ຍແມ່ນບໍ່ຮອດ 9 ເຊິ່ງເທົ່າກັບ 0.885 ແລະ 0.782 ຄະແນນຕາມລຳດັບ. ຜົນໄດ້ຮັບຈາກປັດໄຈຕ່າງໆທີ່ມີຜົນຕໍ່ປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດໃນ ສປປ ລາວ ມີສອງຕົວປ່ຽນທີ່ມີຜົນ ເຊັ່ນ ຊັບສິນຂອງທະນາຄານ ແລະ ປະລິມານເງິນຮັບຝາກ. ສຳລັບອີກສີ່ຕົວປ່ຽນ ປະລິມານເງິນປ່ອຍກູ້, ອັດຕາເງິນເຟີ້, ການຈະເລີນເຕີບໂຕທາງດ້ານເສດຖະກິດ ແລະ ອັດຕາສ່ວນເງິນລົງທຶນໃນຊັບສົມບັດຄົງທີ່ ແມ່ນບໍ່ມີການພົວພັນກັບປັດໄຈຕ່າງໆທີ່ມີຜົນຕໍ່ກັບປະສິດທິພາບໃນການດຳເນີນງານຂອງທະນາຄານທຸລະກິດ. ຂໍ້ຈຳກັດໃນການສຶກສາ ຂໍ້ມູນຂອງແຕ່ລະທະນາຄານແມ່ນບໍ່ສາມາດຕອບສະໜອງໄດ້ຕາມຄວາມຕ້ອງການ, ສະນັ້ນຈຶ່ງນຳໃຊ້ພຽງແຕ່ແປດທະນາຄານເຂົ້າໃນການສຶກສາໃນຄັ້ງນີ້ ແລະ ອີກຢ່າງເປັນຂໍ້ມູນມືສອງ ເຊິ່ງເຮົາບໍ່ສາມາດເອົາຂໍ້ມູນຕາມທີ່ເຮົາຕ້ອງການໄດ້ໝົດທຸກທະນາຄານໃນ ສປປ ລາວ. ສຳລັບການນຳສະເໜີວິທະຍານິພົນໃນຄັ້ງນີ້ແມ່ນໄດ້ຈົບລົງ. ຂອບໃຈ. ຫາກທ່ານຄະນະປະທານ ຫຼື ຄະນະກຳມະການມີຈຸດໃດສົນໃຈ ແລະ ແນະນຳ ເພື່ອຂ້າພະເຈົ້າຈະໄດ້ນຳບົດນີ້ໄປປັບປຸງໃຫ້ມັນດີຂຶ້ນ. ສຳລັບການນຳສະເໜີແມ່ນໄດ້ຈົບລົງ. ຂໍຂອບໃຈ.